ຂ້າພະເຈົ້າ ພູເອົາຄຳ ພິມມະສອນ ຮອງປະທານປົກຄອງເມືອງນາຊາຍທອງ ໃນນາມຕາງໜ້າໃຫ້ຄະນະຮັບຜິດຊອບງານຕະຫຼາດນັດຂອງເມືອງນາຊາຍທອງ ຂໍແຈ້ງໃຫ້ພີ່ນ້ອງປະຊາຊົນຊາວຄ້າຂາຍພາຍໃນເມືອງນາຊາຍທອງ ຕ່າງເມືອງ ແລະ ຕ່າງແຂວງ ທີ່ມີຄວາມສົນໃຈໃນການມາວາງສະແດງສິນຄ້າທາງດ້ານກະສິກຳ, ອຸດສາຫະກຳ ແລະ ອື່ນໆ ໃຫ້ຊາບວ່າເມືອງນາຊາຍທອງຈະໄດ້ຈັດງານຕະຫຼາດນັດວາງສະແດງສິນຄ້າທາງດ້ານກະສິກຳ, ຫັດຖະກຳ ແລະ ສິນຄ້າອື່ນໆ ຂຶ້ນໃນຄັ້ງນີ້ເປັນຄັ້ງທີ 29 ປະຈຳປີ 2026 ຂຶ້ນ ເຮົາຈະຈັດຂຶ້ນໃນລະຫວ່າງວັນທີ 12 ຫາທີ 16 ຂອງເດືອນກຸມພາ ປີ 2026 ຢູ່ທີ່ບ້ານແຈ້ງສະຫວ່າງ ເມືອງນາຊາຍທອງເນາະ ເຊິ່ງຢູ່ລະຫວ່າງກາງຂອງບ້ານສອງຂົວກາງແສນ ແລະ ບ້ານຫ້ວຍນ້ຳເຢັນ ຕິດກັບສູນໄຟຟ້າສາຂາເມືອງນາຊາຍທອງຂອງພວກເຮົານີ້. ການຈັດງານຕະຫຼາດນັດມີຈຸດປະສົງແມ່ນເພື່ອເປັນການສືບສານ ແລະ ພັດທະນາການຈັດງານໃຫ້ມີຄວາມຕໍ່ເນື່ອງ, ເປັນການສະແດງຄວາມໃຫ້ເຫັນເຖິງຜົນງານໃນໄລຍະການຈັດຕັ້ງປະຕິບັດແຜນພັດທະນາເສດຖະກິດ ສັງຄົມໃນໄລຍະ 1 ປີຜ່ານມາ ທີ່ເຮົາໄດ້ເປີດກອງປະຊຸມໃຫຍ່ຄັ້ງທີ 8 ຫັ້ນ, ເປັນການກະຕຸກຊຸກຍູ້ ແລະ ສົ່ງເສີມການປະຕິບັດແຜນພັດທະນາເສດຖະກິດສັງຄົມ ທາງດ້ານສົ່ງເສີມທາງດ້ານການຜະລິດກະສິກຳ, ອຸດສາຫະກຳ ແລະ ການບໍລິການພາຍໃນເມືອງນາຊາຍທອງໃຫ້ເຕີບໃຫຍ່ຂະຫຍາຍຕົວ. ຊຸກຍູ້ການຜະລິດສິນຄ້າຂອງປະຊາຊົນຊາວພາຍໃນເມືອງນາຊາຍທອງ ແລະ ຄອບຄົວຕົວແບບການຜະລິດສິນຄ້າ ແລະ ການບໍລິການການທ່ອງທ່ຽວໃຫ້ຂະຫຍາຍຕົວກວ້າງຂວາງ. ຊຸກຍູ້ສົ່ງເສີມກາໝາຍໂອດອບຂອງພວກເຮົາເນາະ ແລ້ວກະໃຫ້ເພີ່ມຂຶ້ນຕາມທິດ 1 ໃນ 5 ຜະລິດຕະພັນ ແລະ ໜຶ່ງບ້ານໜຶ່ງຜະລິດຕະພັນ ເປັນການເຕົ້າໂຮມຄວາມສາມັກຄີ ແລກປ່ຽນບົດຮຽນຂອງຊາວກະສິກອນຢູ່ພາຍໃນເມືອງນາຊາຍທອງ ແລະ ຕ່າງເມືອງຕ່າງແຂວງ. ສ້າງຊາວກະສິກອນ, ສ້າງຫັດຖະກຳຄອບຄົວຕົວແບບຜູ້ທຳການຜະລິດສິນຄ້າໂອດອບພາຍໃນເມືອງ ໃຫ້ມີການຂະຫຍາຍຕົວຢ່າງກວ້າງຂວາງ. ພິເສດແມ່ນເປັນການສ້າງຂະບວນການຮອບດ້ານເພື່ອຄຳນັບຮັບຕ້ອນໃຫ້ແກ່ການກະກຽມຕ້ອນຮັບການເລືອກຕັ້ງສະພາປະຊາຊົນແຫ່ງຊາດນີ້ຄັ້ງທີ 10 ແລະ ສະພາປະຊາຊົນຂັ້ນແຂວງຄັ້ງທີ 5 ທີ່ຈະຈັດຂຶ້ນໃນວັນທີ 22 ໃນເດືອນ 2 ນີ້ ຂອງ 2026 ນີ້ ໃຫ້ມີບັນຍາກາດຟົດຟື້ນ. ປັດຈຸບັນການກະກຽມຂອງພວກເຮົາໃນໄລຍະນີ້ ຖືວ່າພວກເຮົາໄດ້ມີຄວາມພ້ອມ ຖືວ່າ 100% ລະ ໃນການກະກຽມໃນງານເປີດງານຕະຫຼາດນັດປີນີ້. ຄາດວ່າຫ້າງຮ້ານທີ່ຈະເຂົ້າມາວາງສະແດງພາຍໃນງານຕະຫຼາດນັດພວກເຮົານີ້ ຄາດຄະເນອາດຈະເຖິງ 350 ກວ່າຫົວໜ່ວຍເນາະ. ພາຍໃນງານຈະມີການຈັດກິດຈະກຳຫຼາຍໆດ້ານ ເຊັ່ນ ການຈຳໜ່າຍທາງດ້ານອາຫານການກິນ ລັກສະນະແບບພື້ນເມືອງຫັ້ນແຫຼະເນາະ ແລ້ວກະສິນຄ້າໂອດອບຂອງເຮົານີ້ ແລ້ວກະສິນຄ້າທາງດ້ານຫັດຖະກຳ ແລ້ວກະກະສິກຳ. ໃນນັ້ນຍັງມີການສະແດງສິລະປະ ແລ້ວກະກິລາ ໂດຍສະເພາະແມ່ນກິລາເປຕັງພວກນີ້ ຈະໄດ້ມີການແຂ່ງຂັນ ພ້ອມກັບກິດຈະກຳອື່ນໆ. ດັ່ງນັ້ນ ຂ້າພະເຈົ້າຕາງໜ້າໃຫ້ ທາງອົງການປົກຄອງເມືອງນາຊາຍທອງ ກໍຄືຄະນະຮັບຜິດຊອບການງານຕະຫຼາດນັດນີ້ ຈຶ່ງຂໍ ນະໂອກາດນີ້ ຊວນເຊີນບັນດາທ່ານພໍ່ແມ່ປະຊາຊົນຢູ່ພາຍໃນເມືອງນາຊາຍທອງ ແລ້ວກະນັກທຸລະກິດ ຫຼືວ່າກະຊາວຄ້າຂາຍຢູ່ຕ່າງເມືອງ ຫຼືຕ່າງແຂວງ ສາມາດເຂົ້າມາຮ່ວມໃນງານຈັດງານຕະຫຼາດນັດຂອງເຮົາໃນຄັ້ງວັນທີ 12 ຫາທີ 16 ຊຶ່ງຈະໄດ້ຈັດຢູ່ໃນມໍ່ໄວໆມານີ້ ແລະ ເພື່ອຄວາມສ້າງບັນຍາກາດແຫ່ງຄວາມມ່ວນຊື່ນ ແລະ ຄວາມສາມັກຄີໃນຊາວເມືອງນາຊາຍທອງ ກໍຄືນະຄອນຫຼວງວຽງຈັນ. ມາໂອກາດນີ້ ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈບັນດາທ່ານໝົດທຸກທ່ານ ຢູ່ພາຍໃນເມືອງນາຊາຍທອງ ຫຼືຕ່າງເມືອງຕ່າງແຂວງ ທີ່ເຂົ້າມາຮ່ວມງານຕະຫຼາດນັດໃນຄັ້ງວັນທີ 12 ຫາທີ 16 ຂອງເດືອນ 2 ນີ້. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ. ຂໍຂອບໃຈ.